ໂລ ສະບາຍດີເນາະ, ມື້ນີ້ເຮົາກໍຊິມາອັນບັອກໄອໂຟນ 11 ໂປຣເນາະ ນຳກັນ. ເຮົາຊິມາແກະກ່ອງນຳກັນເບິ່ງເລີຍວ່າ ຢູ່ທາງໃນນີ້ເນາະ, ທາງໃນໂຕນີ້ເນາະ ມັນຊິມີອຸປະກອນຫຍັງມາໃຫ້ແດ່ ແລ້ວກະເວົ້າເລື່ອງຄຸນສົມບັດເນາະ ທີ່ໄດ້ປ່ຽນແປງໄປຈາກລຸ້ນເກົ່າຫັ້ນຫຼາຍສ່ຳໃດ ແລ້ວກະເອົາອີ່ຫຍັງເຂົ້າມາໃໝ່ແດ່ ປະມານນີ້ເນາະ. ດຽວເຮົາໄປຕິດຕາມຊົມພ້ອມໆກັນເລີຍ. ໂອເຄເນາະ, ຕອນນີ້ເນາະ ເຮົາກໍຊິມາແກະກ່ອງເບິ່ງກັນເນາະ ວ່າມັນຊິມີອີ່ຫຍັງຢູ່ທາງໃນ. ດຽວເຮົາເລີ່ມແກະກັນເລີຍ. ຄວາມຈຳແມ່ນ 64 ກິກເນາະ ໂຕນີ້. ອັນນີ້ເປັນສ່ວນຂອງຮົງກົງ. ແກະມາກ່ອນເລີຍຕອນນີ້ ແກະມາເນາະ. ອໍ ໂຕນີ້ມັນຈະມີຫ້ອງສຳລັບໄວ້ຈົ່ງໄວ້ວ່າຮອງໂຕສຳລັບໜ້າເລນນີ້ເນາະ. ໂຕນີ້ນີ້ ເຂົາເຈົ້າຈະຈົ່ງປ່ອງໂຕນີ້ໄວ້. ຖ່າຍອອກມາເບິ່ງເນາະ. ຕຶນຕຶນ ມາເລີຍບາດນີ້. ໂຕນີ້ເຮັດແບບສົດໆເລີຍຕອນນີ້. ກະຮູບຮ່າງກໍຈະອັນດຽວແບບເກົ່າເນາະ ໂຕນີ້. ເຊິ່ງວ່າລຸ້ນທີ່ໃຊ້ຜ່ານມາກໍຊິແມ່ນໂຕນີ້ ໄອໂຟນ XS ເນາະ ໂຕນີ້ເນາະ. ລຸ້ນນີ້ຈະເປັນ XS ໂຕນີ້ XS ລາໆ ໂຕນີ້ເປັນ 64 ກິກຄືກັນ ເປັນສີດຳ. ແຕ່ວ່າໂຕນີ້ກະສີດຳຄືກັນ ຕ່າງແຕ່ວ່າການອອກແບບເນາະ ລຸ້ນນີ້ ໃນສອງລຸ້ນນີ້ເນາະ ກໍຄືການອອກແບບຝາຫຼັງຂອງໄອໂຟນ 11 ໂປຣນີ້ ຈະແມ່ນເລີ່ມໃຊ້ເປັນຝາແກ້ວລຸ້ນຊາ ໂຕນີ້ຈະເປັນແກ້ວໃສທຳມະດາ ເຫຼືອມມິ່ງໆ ເລີຍບໍ່ນີ້. ແຍງແວ່ນກໍໄດ້ໂຕນີ້ ປົກກະຕິເທື່ອໃຊ້ແລ້ວແມ່ນໃຊ້ແນວນີ້ລະ ແຍງແວ່ນແລ້ວກໍຫວີຜົມ. ແລ້ວສ່ວນນີ້ກໍຄືຕັດໄປເລີຍໂຕນີ້. ແລ້ວກະໄອໂຟນ 11 ໂປຣເນາະ ໄດ້ຕັດໄອໂຟນ ກໍຄືໂຕໜັງສືໄອໂຟນນີ້ອອກໄປເນາະ. ເຮົາເບິ່ງເຫັນໄດ້ຊັດເລີຍໂຕນີ້ ເບິ່ງເຫັນໄດ້ຊັດເລີຍໂຕນີ້ ເຫັນບໍ່ເນາະ? ຈາກໂຕເກົ່າກໍຊິເປັນໄອໂຟນ ຂຽນແຕ່ວ່າໄອໂຟນ ໂຕນີ້ໄອໂຟນ ແລ້ວກໍມີໂລໂກ້ໄອໂຟນນີ້. ແຕ່ວ່າຕອນນີ້ກໍຄືຈະຕັດໂຕໜັງສືອອກໄປເນາະ ໃຫ້ເຫຼືອຄືກັບຄ້າຍໆຄືແບບຂອງທາງຫຼັງ ຈະຄ້າຍຄືແມັກບຸກເລີຍໂຕນີ້. ເນາະ ເບິ່ງຄ້າຍໆຄືແມັກບຸກເລີຍ. ເບິ່ງນີ້ ແລ້ວກໍຈະເປັນໜ້າເລນໂຕນີ້ເນາະ ໜ້າເລນຢູ່ນີ້ສາມອັນນີ້. ງາມເລີຍໂຕນີ້. ໂອ້ ຫົວໃສ່ມີລາຍມື. ໂອເຄ ສຳລັບເຄື່ອງກໍແລ້ວໄປເນາະ. ແລ້ວກໍໂຕນີ້ກໍຊິເປັນກ່ອງເນາະ ບັດນີ້ ອັນນີ້ເປັນຄູ່ມື ຄູ່ມືໂຕນີ້. ກໍມີສະຕິກເກີໂລໂກ້ແອັບເປິ້ນມາໃຫ້ຄືເກົ່າເນາະ ສອງອັນຄືເກົ່າ. ແຕ່ຂະໜາດຈັກເອົາມາກໍບໍ່ໄດ້ໃຊ້ເນາະ ໂຕເກົ່າຄືກັນ ໂຕເກົ່າເອົາມາກໍປະໄວ້ກ່ອງຫັ້ນແຫຼະ ບໍ່ໄດ້ໃຊ້ອີ່ຫຍັງ. ໂອເຄ ເປັນຄູ່ມືທຳມະດາເນາະໂຕນີ້ ແລະ ຄູ່ມືການໃຊ້ງານທຳມະດາ. ໂອເຄ ໄປກ່ອນ. ສ່ວນຕໍ່ມາເດ້ ໂຕໄອໂຟນທີ່ປ່ຽນໄປເນາະ ມາໃນລຸ້ນຂອງ 11 ໂປຣ ມາໃນລຸ້ນຂອງ 11 ແລ້ວກະ 11 ໂປຣ ແລະ 11 ໂປຣແມັກນີ້ເນາະ ແອັບເປິ້ນໄດ້ປ່ຽນຮູໃສ່ສາກລຸ້ນໃໝ່ ເປັນຂະໜາດ 18 ວັດ ໂຕນີ້ເປັນຂະໜາດ 18 ວັດເລີຍ. ສາກນີ້ກໍຊິປະມານໝ່ອງ 2 ຊົ່ວໂມງ ຫຼື 3 ຊົ່ວໂມງໜ້ອຍໜຶ່ງນີ້ກໍເຕັມລະ. ມັນສາກໄວນະ 30 ນາທີໄດ້ 50 ເປີເຊັນນີ້ແຫຼະ ໂຕນີ້ ນີ້ແຫຼະ ຫົວສາກລຸ້ນໃໝ່ເລີຍ. ໂຕນີ້ເປັນ USB Type C ເລີຍ. USB Type C ຈະເປັນ USB ທີ່ສາມາດໂອນຂໍ້ມູນ ຫຼືວ່າຖ່າຍຂໍ້ມູນນີ້ຈະໄວ ເຮັດໃຫ້ຖ່າຍຂໍ້ມູນນີ້ໄວຂຶ້ນ ຫຼືວ່າການໂອນໄຟລ໌ຕ່າງໆ ຈະເຮັດໃຫ້ມັນໄວຂຶ້ນກວ່າເກົ່າ. ຈາກເປັນ USB ທຳມະດາເນາະ ກໍຄືສາຍ USB Type A ເນາະ ກໍຄືຈະເປັນສາຍແບບໂອນຂໍ້ມູນປົກກະຕິທີ່ເຮົາເຄີຍໃຊ້ມາເນາະ ແຕ່ນັ້ນຈະເປັນລຸ້ນເກົ່າ. ແຕ່ວ່າໃນປັດຈຸບັນນີ້ ຫຼາຍໆຄ້າຍເນາະ ກໍໄດ້ມີການແຂ່ງຂັນກັນເນາະ ຫຼືວ່າທາງແອັບເປິ້ນຄືກັນເນາະ ກໍໄດ້ປ່ຽນສາຍ USB Type C ມາໃສ່ໃນລຸ້ນໄອໂຟນ 11 ໂປຣ ແລະ 11 ໂປຣແມັກເນາະ. ໂຕນີ້ ມາເບິ່ງທີ່ໂຕນີ້ເນາະ ນີ້ຈະເປັນສະເບົາ ກໍຄືຫູຟັງອັນນີ້ລຸ້ນເກົ່າຄືເກົ່າ ປົກກະຕິມີສາຍຄືເກົ່າ ບໍ່ໄດ້ປ່ຽນຫຍັງຫຼາຍ. ໂຕນີ້ເປັນຫູຟັງແບບປົກກະຕິຫັ້ນແຫຼະ. ຕໍ່ມາກໍຊິເປັນ ສາຍສາກເນາະ. ສາຍສາກນີ້ກະຄືວ່າໄປເມື່ອກີ້ເນາະ ເປັນຮູ USB Type C ເນາະ ໂຕນີ້ເດ້ ເປັນຮູແປໆໂຕນີ້ເນາະ. ນີ້ ຖ້າຖອດອອກມາກໍຊິເປັນປະມານນີ້ ນີ້ ຮູແປໆໂຕນີ້ ນີ້ ໂຕນີ້ ໂຕນີ້ ນີ້ ຮູໂຕນີ້ ນີ້ ຊິປ່ຽນໄປ. ສຳລັບການແກະກ່ອງໃນຄັ້ງນີ້ກະບໍ່ມີຫຍັງ ກະຊິມີແຕ່ນີ້ແຫຼະ ເບິດເທົ່ານີ້ເນາະ. ມີໜຶ່ງ ສາຍສາກ ມີສອງ ຫົວສາກ ແລະ ສາມກະ iPhone 11 Pro. ໂອ້ຍ ລືມ ສີ່ ຄູ່ມື ນີ້ແຫຼະ ຄູ່ມື ຈົບ ພຽງເທົ່ານີ້ເນາະ. ດຽວຊິລອງເປີດເຄື່ອງເບິ່ງ ຂຶ້ນມາແລ້ວ. ໂອເຄ ອັນນີ້ຈະເປັນການຕັ້ງຄ່າພາສາຫຍັງຕ່າງໆ ຕັ້ງຄ່າການເຂົ້າເຄື່ອງປະມານນີ້ເນາະ. ຕັ້ງເປັນພາສາ ແລະ ຕໍ່ມາເນາະ ເຮົາຊິມາເວົ້າເລື່ອງສິ່ງທີ່ Apple ເນາະ ໄດ້ປ່ຽນແປງ ຫຼືວ່າປ່ຽນອັນໃໝ່ໆມາໃສ່ໃນ iPhone 11 Pro ແລະ 11 Pro Max ນີ້ກໍຄືແມ່ນເລນນີ້ເນາະ. ຕົວເລນນີ້ທີ່ຫຼາຍໆຄົນນີ້ຈັບຕາເບິ່ງມາດົນເຕີບແລ້ວເນາະ. ເຊິ່ງວ່າເລນນີ້ກໍມາດ້ວຍກັນແມ່ນສາມເລນເລີຍເນາະ ຕົວນີ້ເນາະ. ທັງໝົດຄວາມລະອຽດແມ່ນ 12 ລ້ານພິກເຊວເນາະ. ຈະມີເລນ ໜຶ່ງຈະເປັນເລນເທເລໂຟໂຕ້ເນາະ ແລ້ວກະສອງຈະເປັນອັລຕຣາວາຍ ແລະ ສາມກະເປັນເລນວາຍເນາະ. ແຕ່ລະເລນກະຈະມີຮູຮັບແສງທີ່ແຕກຕ່າງກັນເນາະ. ແລ້ວກະອັນເດັດໆກວ່າໝູ່ຫັ້ນກະແມ່ນ iPhone 11 Pro ແລະ 11 Pro Max ຈະມີ Night Mode ກໍຄືຖ່າຍຢູ່ໃນໄລຍະເວລາ ຫຼືວ່າຖ່າຍຢູ່ໃນສະຖານະການແສງໜ້ອຍເນາະ ຕົວນີ້ ເຊິ່ງເຮົາສາມາດເຫັນຂໍ້ແຕກຕ່າງມັນໄດ້ເລີຍຕົວນີ້. ແລະ ຕອນນີ້ເນາະ ເຮົາຊິມາເວົ້າເລື່ອງຄຸນນະສົມບັດທາງໃນນຳກັນ ເບິ່ງວ່າ iPhone ໄດ້ປ່ຽນຫຍັງແດ່. ຫຼັກໆກະແມ່ນ iPhone ໄດ້ເພີ່ມແບັດເຕີຣີຂຶ້ນມາໃຫ້ຫຼາຍຂຶ້ນ ແລ້ວກະໃຊ້ງານໄດ້ດົນກວ່າຕົວເກົ່າຫັ້ນແມ່ນ 5 ຊົ່ວໂມງພຸ້ນແຫຼະເນາະ. ແລະ ສອງແມ່ນກ້ອງໜ້າເນາະ, ກ້ອງໜ້ານີ້ແມ່ນສາມາດຖ່າຍໄດ້ 4K ເລີຍ, ວິດີໂອ 4K ເລີຍ, ແບບຄ້າຍໆຄືແບບວ່າຍົກກ້ອງຫຼັງນີ້ມາໃສ່ເປັນກ້ອງໜ້າໄດ້ເລີຍນະ. ຕົວນີ້ເປັນ iPhone ລຸ້ນແລກເນາະ ທີ່ສາມາດການຖ່າຍກ້ອງໜ້ານີ້ໄດ້ຄວາມລະອຽດເຖິງ 4K ເລີຍ, ຕົວນີ້ຖືວ່າລະອຽດສຸດເລີຍຕົວນີ້. ແລ້ວກະປ່ຽນອາດັບເຕີສາກເນາະ, ແບບວ່າໃສ່ສາກໃຫ້ເປັນ USB Type C ເນາະ ຫຼືວ່າເປັນເພີ່ມຄວາມໄວໃຫ້ຂອງການສາກ ປະມານ ຈາກລຸ້ນເກົ່າແມ່ນມາເປັນ 18 ວັດເນາະ, ຖືວ່າສາກໄວເລີຍກໍໄດ້ຕົວນີ້. ແລ້ວກະແຣມໃນໂຕຂອງຕົວນີ້ເນາະ ຈະເປັນ 6 ກິກ 6 ກິກ ຕົວນີ້ລຸ້ນ 11 Pro ແລະ 11 Pro ທຳມະດາຈະເປັນ ໂຕສຳລັບ 11 Pro ທຳມະດາຈະແມ່ນ 4 ກິກເນາະ ແລະ ຕົວນີ້ຈະເປັນ 6 ກິກຕົວນີ້. ແລ້ວກະຕົວເລນທີ່ປ່ຽນໄປກໍເປັນຈາກສອງເລນເນາະ, ສອງເລນນີ້ກໍເປັນສາມເລນ, ເພີ່ມເລນມາເປັນອັລຕຣາວາຍຕົວນີ້ເນາະ 13 ມິນຕົວນີ້ ຕົວນີ້ນີ້ 13 ມິນຕົວນີ້ເນາະ. ແລ້ວກະ Face ID ນີ້ໄວຂຶ້ນກວ່າເກົ່າເນາະ, ໄວຂຶ້ນຈາກລຸ້ນເດີມກໍປະມານ 40% ກໍຖືວ່າປັບປຸງຈາກພວກຕະກູນນັ້ນແຫຼະ XS ແລ້ວກໍ XS Max ເນາະ ແລ້ວກໍໄວຂຶ້ນປະມານ 40% ກໍປະມານນີ້ເນາະ. ຣີວິວຄ່າວໆກໍຊິຢູ່ໃນປະມານນີ້. ແຕ່ວ່າດຽວພາເບິ່ງຄລິບຕໍ່ໄປເນາະ ວ່າເຮົາຊິມາໃຊ້ງານຕົວຈິງນຳກັນເບິ່ງວ່າ ລອງເບິ່ງກ້ອງ ແລ້ວກະກ້ອງໜ້າ ກ້ອງຫຼັງເນາະ ແລ້ວກະການໃຊ້ງານທົ່ວໄປ ເຮົາຊິມາເລົ່າລາຍລະອຽດເພີ່ມໃນຄລິບຕໍ່ໄປເນາະ. ສຳລັບໃນຕອນນີ້ກໍຂໍຈົບຄລິບພຽງເທົ່ານີ້ເນາະ. ສຳລັບຕອນນີ້ກໍຂໍຈົບພຽງເທົ່ານີ້. ບາຍບາຍ.